ສະບາຍດີ ສະບາຍດີເນາະ, ມື້ນີ້ເຮົາກໍມາກິນ ເຮົາໄດ້ແຊລມອນເນາະ ມາເຮັດກິນກັນມື້ນີ້ ກະບໍ່ໜ້ອຍບໍ່ຫຼາຍເນາະ ແຜ່ນໜຶ່ງເນາະ. ເຮົາກໍມາຫັ່ນກັນເລີຍເນາະ, ເຮົາໃຫ້ອ້າຍເຮົາຫັ່ນເນາະ ເນື່ອງຈາກເພິ່ນເປັນເຊຟເນາະ, ເພິ່ນກະເຮັດກິນເກັ່ງເນາະ ອ້າຍເຮົາເນາະ. ເພິ່ນກຳລັງຫັ່ນເນາະ ແບ່ງຊິ້ນສ່ວນ ກິນແດ່ຂາຍແດ່ເນາະ. ຊີ້ນແຊລມອນ. ຄືຕ້ອງມີຫົວໄຊເທົາ ແຄຣອດ ແລ້ວກໍມີອັນນີ້ກິນກັບ ແຕ່ອັນນີ້ວາຊາບິນີ້ເຄັມໂພດ. ມັນເນາະ. ມັນ ມັນຫວານ ຕົ້ມນ້ອຍ ດີເດ້. ຄັ້ງແລກກິນແຊລມອນ. ຂ້າງນ້ອຍ. ຊີ້ນແຊລມອນ. ແຊລມອນເບົາໆ. ບໍ່ມີຫຍັງເຮັດ ບໍ່ມີຫຍັງກິນ ມາກິນແຊລມອນ ເສດຖະກິດ. ແຊລມອນເວັນຮະ ຄັ້ງແລກກິນແຊລມອນ. ຖ່າຍມີດນະ ຖ່າຍມີດ ສັບໄປແດ່. ເປັນລົດຊາດແຊບກວ່າພື້ນທ້ອງອີກ. ແຊບກວ່າພື້ນທ້ອງປາ. ພື້ນທ້ອງມັນມັນ. ແຊລມອນເນາະ ຄັ້ງແລກກິນ ຊິມັນໆ ຫວານໆ ຮູ້ສຶກວ່າມັນຫວານໆ ຄັ້ງແລກ ຄັ້ງແລກ. ແບບມັນຫວານ ມັນມັນຊີ້ນນີ້ ໂອ້ຍ ລະມຸນປາກຂະໜາດ. ໂອເຄ ໂອເຄ ຄັກໆ. ແຊບ ແຊບ ແຊລມອນ. ຕາມດ້ວຍກຸ້ງສົດໆ ສົດເລີຍເນາະ. ຈ້ຳວາຊາບິເບົາໆ ຈ້ຳໜັກໆ ຈ້ຳໜັກໆ ກິນວາຊາບິ. ຈັ່ງຊີ້ເລີຍ. ແຊບ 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 ສຸດຍອດ. ລອງຄັ້ງແລກໃນຊີວິດກິນແຊລມອນ. ອະລ່ອຍ ອະລ່ອຍ ຂອບໃຈເນາະ ຜູ້ຕິດຕາມຄລິບ.